ວັນທີ 28 ຕຸລາ 2025 ທ່ານ ສຈປ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ກຳມະການຄະນະກຳມະການເລືອກຕັ້ງລະດັບຊາດ, ຮອງຫົວໜ້າອະນຸກຳມະການໂຄສະນາ, ປຸກລະດົມຂະບວນການ ແລະ ຍ້ອງຍໍຂອງຄະນະກຳມະການເລືອກຕັ້ງລະດັບຊາດ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີນີ້ ແລະ ຜົນສຳເລັດການດຳເນີນກອງປະຊຸມຄັ້ງປະຖົມມະລຶກຂອງຄະນະກຳມະການເລືອກຕັ້ງລະດັບຊາດ ສະພາແຫ່ງຊາດນະຄອນຫຼວງວຽງຈັນ. ອີງຕາມມາດຕາ 55 ຂອງລັດຖະທຳມະນູນແຫ່ງ ສປປ ລາວ ສະບັບປີ 2025 ກ່ຽວກັບການກຳນົດອາຍຸການຂອງສະພາແຫ່ງຊາດທີ່ວ່າ ສະພາແຫ່ງຊາດມີອາຍຸການສູນ 5 ປີ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດໃໝ່ ຕ້ອງໃຫ້ແລ້ວພາຍໃນ 60 ວັນ ກ່ອນສະພາແຫ່ງຊາດຊຸດເກົ່າຈະໝົດອາຍຸການ. ສຳລັບສະມາຊິກສະພາແຫ່ງຊາດຊຸດທີ 9 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4 ໄດ້ຮັບການເລືອກຕັ້ງໃນວັນທີ 21 ກຸມພາ 2021 ແລະ ມາຮອດວັນທີ 21 ກຸມພາ 2026 ຈະພໍດີຄົບຮອບ 5 ປີ. ສະພາແຫ່ງຊາດຊຸດທີ 10 ຈະໝົດອາຍຸການໃນວັນທີ 22 ມີນາ 2026 ທີ່ຈະມາເຖິງນີ້. ເພື່ອຜັນຂະຫຍາຍມະຕິກົມການເມືອງສູນກາງພັກ ແລະ ແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດໃຫ້ແຕດເຖິງ, ທັນເວລາ ແລະ ເກີດເປັນໝາກຜົນຕົວຈິງ, ຂໍຮຽກສະເໜີໃຫ້ສະພາປະຊາຊົນຂັ້ນແຂວງ ຈົ່ງຮີບຮ້ອນຄົ້ນຄວ້າແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບທ້ອງຖິ່ນ, ຂັ້ນແຂວງ ແລະ ຂັ້ນເມືອງ ໃຫ້ທັນເວລາ ແລະ ມີໝາກຜົນຕົວຈິງຢູ່ໃນທ້ອງຖິ່ນຂອງຕົນ. ພ້ອມກັນນີ້ ຂໍຮຽກຮ້ອງໄປຍັງປະຊາຊົນລາວບັນດາເຜົ່າທຸກທົ່ວໜ້າ, ເປັນຕົ້ນແມ່ນຜູ້ມີສິດເລືອກຕັ້ງ, ຈົ່ງພ້ອມກັນຊອກຮູ້ຮ່ຳຮຽນກ່ຽວກັບກົດໝາຍ ແລະ ລະບຽບການເລືອກຕັ້ງ, ຍົກສູງຈິດໃຈເປັນເຈົ້າປະເທດຊາດ, ຕັ້ງໜ້າກະກຽມ ແລະ ເຂົ້າຮ່ວມຂະບວນການເລືອກຕັ້ງເທື່ອນີ້ ໃຫ້ເກີດເປັນໝາກຜົນຕົວຈິງ ຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. 2. ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ອອກລັດຖະດຳລັດສະບັບເລກທີ 172/ປປທ ລົງວັນທີ 24 ຕຸລາ 2025 ວ່າດ້ວຍການປະກາດການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ V ແລະ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ V ດຳເນີນການເລືອກຕັ້ງທົ່ວປະເທດໃນຕົ້ນປີ 2026. ຄະນະກຳມະການເລືອກຕັ້ງລະດັບຊາດ ປະກອບດ້ວຍຈຳນວນທັງໝົດ 21 ທ່ານ, ຍິງສູນ 6 ທ່ານ, ມີຄະນະປະຈຳການຈຳນວນ 10 ທ່ານ, ຍິງສູນ 2 ທ່ານ, ຊຶ່ງມີລາຍຊື່ດັ່ງນີ້. ຄະນະກຳມະການເລືອກຕັ້ງລະດັບຊາດປະກອບດ້ວຍ 21 ທ່ານຄື 1. ທ່ານ ປອ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ເປັນປະທານ. 2. ທ່ານ ປອ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ປະທານຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ເປັນຮອງປະທານ. 3. ທ່ານ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ເປັນຮອງປະທານ. 4. ທ່ານນາງ ສີໃສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ເປັນຮອງປະທານ. 5. ທ່ານ ປອ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ເປັນກຳມະການ. 6. ທ່ານ ປອ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ ເປັນກຳມະການ. 7. ທ່ານສາດຕະຈານ ປອ ຈະເລີນ ເຢຍເປົາເຮີ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ ເປັນກຳມະການ. 8. ທ່ານ ຄຳໃບ ດຳລັດ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ ເປັນກຳມະການ. 9. ທ່ານ ສົມມາດ ພົນເສນາ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ ເປັນກຳມະການ. 10. ທ່ານ ພົນໂທ ສຸວອນ ເຫຼືອງບຸນມີ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ ເປັນກຳມະການ. 11. ທ່ານນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ເປັນກຳມະການ. 12. ທ່ານ ພົນໂທ ຄຳລຽງ ອຸທາໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ເປັນກຳມະການ. 13. ທ່ານ ປອ ບົວຄົງ ນາມະມົນ ກຳມະການສູນກາງພັກ, ລັດຖະມົນຕີຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ເປັນກຳມະການ. 14. ທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການເງິນ ເປັນກຳມະການ. 15. ທ່ານ ເລັດ ໄຊຍະພອນ ກຳມະການສູນກາງ, ປະທານສູນກາງສະຫະພັນກຳມະບານລາວ ເປັນກຳມະການ. 16. ທ່ານນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ປະທານສູນກາງສະຫະພັນແມ່ຍິງລາວ ເປັນກຳມະການ. 17. ທ່ານ ປອ ນາງ ອິນລາວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ ເປັນກຳມະການ. 18. ທ່ານນາງ ອຳໄພວອນ ລ້ອມບຸນແພງ ກຳມະການສຳຮອງສູນກາງພັກ, ເລຂາທິການສະພາແຫ່ງຊາດ ເປັນກຳມະການ. 19. ທ່ານ ພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ ເປັນກຳມະການ. 20. ທ່ານ ສຸບັນ ສະວະບຸດ ກຳມະການຄະນະປະຈຳສະພາແຫ່ງຊາດ, ປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ ເປັນກຳມະການ. 21. ທ່ານ ທົງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ເປັນກຳມະການ. ນອກຈາກນີ້, ກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ໄດ້ປິດລົງໃນວັນທີ 28 ຕຸລານີ້ ທີ່ຫໍປະຊຸມແຫ່ງຊາດ. ກອງປະຊຸມໄດ້ເລືອກເອົາຄະນະບໍລິຫານງານສູນກາງສະຫະພັນກຳມະບານລາວ ສະໄໝທີ 9 61 ສະຫາຍ, ຍິງ 20 ສະຫາຍ, ດັ່ງນີ້: 1. ສະຫາຍ ເລັດ ໄຊຍະພອນ. 2. ສະຫາຍ ພອນສານ ວິໄລເມັງ. 3. ສະຫາຍ ວິໄລ ວົງຄະເສີມ. 4. ສະຫາຍ ທອງຈັນ ພູມີພັນ. 5. ສະຫາຍ ນາງ ຈັນເພັນ ມະນີແສງ. 6. ສະຫາຍ ນາງ ປະທຸມທອງ ຫຼວງວິໄລ. 7. ສະຫາຍ ນາງ ພອງທຳ ທຳມະທອງ. 8. ສະຫາຍ ບຸນມາ ສິດທິໂສມ. 9. ສະຫາຍ ສຸດໃຈ ພິມມະສີ. 10. ສະຫາຍ ຕອງ ພູມີພັນ. 11. ສະຫາຍ ນາງ ອາລຸນແສງ ວິຈິດວົງສາ. 12. ສະຫາຍ ທອງພິມ ວົງລະພາ. 13. ສະຫາຍ ສົມຫວັງ ພິມມະສອນ. 14. ສະຫາຍ ນາງ ທຸມມາ ປັນຍາສິດ. 15. ສະຫາຍ ສິດທິໄຊ ເກດຕະວົງ. 16. ສະຫາຍ ນິດວິໄລ ເພັດມີໄຊ. 17. ສະຫາຍ ນາງ ອາລີ ບົວຈູມ. 18. ສະຫາຍ ຄຳຫຼ້າ ແກ້ວດາວັນ. 19. ສະຫາຍ ວຽງໄຊ ວໍລະສິງ. 20. ສະຫາຍ ຄົວ ຈັງ ດາເຊັງ. 21. ສະຫາຍ ນາງ ຄຳປິວ ສີສົມບັດ. 22. ສະຫາຍ ຄຳເກິ່ງ ສຸດທິເດດ. 23. ສະຫາຍ ນາງ ສຸມາລີ ທຳມະວົງ. 24. ສະຫາຍ ດອກເຕີ ພອນປະດິດ ສັງໄຊຍະລາດ. 25. ສະຫາຍ ອຸບັນ ສຸພິດາ. 26. ສະຫາຍ ຄຳຫຼ້າ ພົມມະວັນ. 27. ສະຫາຍ ກັນຍາ ຄຳມຸງຄຸນ. 28. ສະຫາຍ ສຸລິປັນຍາ ລາຊະສົມບັດ. 29. ສະຫາຍ ວຽງແກ້ວ ວັນນະຈັກ. 30. ສະຫາຍ ສີສົມພອນ ວົງພະຈັນ. 31. ສະຫາຍ ວັນລາຕີ ຄຳວານວົງສາ. 32. ສະຫາຍ ວິລະພົງ ພົມດວງສີ. 33. ສະຫາຍ ສິງລະຄອນ ສີຫາລາດ. 34. ສະຫາຍ ນາງ ພອນແກ້ວ ຂຸນສົມເຮືອງ. 35. ສະຫາຍ ນາງ ອຳພັນ ສໍແສງອິນ. 36. ສະຫາຍ ສຸງແກ້ວ ໂພໄຊ. 37. ສະຫາຍ ນາງ ວຽງຄຳ ຈັນທະວົງ. 38. ສະຫາຍ ໄຊນະຄອນ ສຸດທິດາ. 39. ສະຫາຍ ວໍລະສອນ ສີອັກຂະສອນ. 40. ສະຫາຍ ຈິດຕະກອນ ສາຍສະໝຸດ. 41. ສະຫາຍ ອຸດົມສັກ ດີວິໄສ. 42. ສະຫາຍ ສຸລິຈັນ ໂສກຄຳຈັນ. 43. ສະຫາຍ ພອນພັນເອກ ດວງປະເສີດ. 44. ສະຫາຍ ນາງ ສາຍປານີ ສົມສະໜິດ. 45. ສະຫາຍ ສີສັງຄົມ ໂຄດໂຍທາ. 46. ສະຫາຍ ພອນພັນເອກ ນາງນວນ ເທບພະວົງ. 47. ສະຫາຍ ແສງສະເດັນ ບຸນລາວົງ. 48. ສະຫາຍ ບຸນຈັນ ໃຈອີສານ. 49 ສະຫາຍ ນາງ ພອນປະເສີດ ກິ່ງວົງສາ. 50 ສະຫາຍ ບັດລິດ ປານທອງຈັນ. 51 ສະຫາຍ ແກ້ວວິຈິດ ໄຂຄຳພິທູນ. 52 ສະຫາຍ ສີທັດ ຈັນທະສຸກ. 53 ສະຫາຍ ຄຳພູ ທີລະກຸນ. 54 ສະຫາຍ ນາງ ມະໂນລາ ເມືອງມະນີ. 55 ສະຫາຍ ສອນນາລີ ພານຸວົງ. 56 ສະຫາຍ ກັ້ງ ເຕັມສົມບັດ. 57 ສະຫາຍ ນາງ ຟອງຄຳ ເກິ່ງວີຄຳ. 58 ສະຫາຍ ຄຳພູນ ສຸກອາລຸນ. 59 ສະຫາຍ ນາງ ດາວວັນ ເດດວົງສອນ. 60 ສະຫາຍ ຈັນທະວິໄລ ອິນສິວິລາດ. 61 ສະຫາຍ ນາງ ດາວວະດິງ ພີລະໄຊພິທັກ. ກອງປະຊຸມເປັນເອກະສັນກັນເລືອກຕັ້ງເອົາປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ຄື 1. ສະຫາຍ ເລັດ ໄຊຍະພອນ ເປັນປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ. 2. ສະຫາຍ ພອນສານ ວິໄລເມ້ງ ເປັນຮອງປະທານ. 3. ສະຫາຍ ວິໄລ ວົງຂະເສີມ ເປັນຮອງປະທານ. 4. ສະຫາຍ ທອງຈັນ ພູມິພັນ ເປັນຮອງປະທານ. ກອງປະຊຸມໄດ້ເປັນເອກະສັນກັນຮັບຮອງເອົາປະທານ, ຮອງປະທານກວດກາ ດັ່ງນີ້: 1. ສະຫາຍ ວິໄລ ວົງຂະເສີມ ເປັນປະທານກວດກາຄະນະບໍລິຫານງານສູນກາງສະຫະພັນກຳມະບານລາວ. 2. ສະຫາຍ ນາງ ສາຍປານີ ສົມສະໜິດ ເປັນຮອງ. 3. ສະຫາຍ ເກດມະນີ ຈຸນລະມະນີ ເປັນຮອງ. ທີ່ມາ ສື່ກຳມະບານລາວ.